ໂອ້ ສະບາຍດີທຸກຄົນ. ຕອນນີ້ຊິພາກັນໄປງານດອງ ເຊິ່ງເປັນມື້ເຊົ້າຂອງມື້ຖັດມາເນາະ. ພໍ່ສົມສັກ ແມ່ຄູນ. ໂອ້ຍ ແມ່ຄືງາມແທ້ວະ. ງາມນະ ງາມເລີຍເນາະ. ຄ່ອຍໆຍ່າງແບບນາງງາມເດີ ລົງບັນໄດນີ້ເດີ ຢ່າຕີລັງກາກໍພໍ. ນາງງາມເດີ. ຜ່ານເຂົ້າກ່ອນເຂົ້າຟ້າວ ເດີນແບບເດ້. ເດີນແບບ ເອົາແມ່ ຈິນຕະນາການ. ອາບນ້ຳກ່ອນແມ່. ວ້າ FC ຢ່າລືມຄອມເມັນນະ ໃຜງາມກວ່າໝູ່ເດີ. ຢືນເປັນລະບຽບ ຢືນໄດ້ ຢືນເປັນລະບຽບອະ. ນ້ອງຕຸກແຫຼະງາມກວ່າໝູ່ນີ້. ແມ່ ດຽວໃຫ້ກ້ອງເບິ່ງເຮົາແດ່ ຈັບກ້ອງເບິ່ງເຮົາແດ່. ທຸກຄົນ ສະບາຍດີອີກຮອບທຸກຄົນເນາະ. ດຽວໃຫ້ແມ່ຈັບອີກກ້ອງໜຶ່ງກ່ອນ. ດຽວຊິສະບາຍດີເປັນທາງການ. ຢ່າຟ້າວເດີ ຢ່າຟ້າວເດີ ຍ່າງທ່າກັນໄດ້ແມ. ໂອ້ຍ ແມ່ ຈັບກ້ອງສອງອັນນີ້ເລີຍ. ອັນນີ້ຖ່າຍອັນນີ້ ກົດລະ ຕັ້ງງາມໆເດີ ຢ່າໄປນອນເດີ ຕັ້ງ ຈັກ ຕັ້ງຈັ່ງຊີ້. ໂອເຄ ມາ ສະບາຍດີ ສະບາຍດີທຸກຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງຂອງນ້ອງຕຸກຕາ. ອັນນີ້ແມ່ນຜູ້ສາວເນາະ ເອີ ບໍ່ແມ່ນ. ມື້ນີ້ກໍເປັນງານແຕ່ງຂອງຍາດຕິພີ່ນ້ອງເນາະທຸກຄົນເນາະ ກໍໄດ້ພາກັນເດີນທາງມາ ອູ້ ໄກ ໃຊ້ເວລາດົນພໍສົມຄວນເນາະ. ແລ້ວກະແຕ່ລະຄົນກໍມີການແຕ່ງໂຕໃສ່ຊຸດລາວ ໃສ່ຜ້າໄໝລາວເນາະ. ອັນນີ້ຄອມເມັນເບິ່ງວ່າໃຜງາມກວ່າໝູ່. ອັນນີ້ແມ່ຈັນ ແມ່ອູ້ ແມ່ຈັນ ສະບີ ແມ່ຈຳປີ ແມ່ກຸກກິກ. ອັນນີ້ນ້າໃພ້ນ້ອງຕຸກເອງ. ເຮົາເດ້ ໃຫ້ເຮົາເດ້ ເຮົາກ່ອນ ເຮົາກ່ອນ. ສະບາຍດີຕຸກຕາເດີ ອາຍຸ 18 19 ປີ ໂສດເດີ. ອັນນີ້ແມ່ ອັນນີ້ແມ່ຄູນເດີ. FC ຄອມເມັນມາວ່າຜູ້ໃດງາມກວ່າໝູ່ ໃຜງາມກວ່າໝູ່ເນາະ. ໄປທຸກຄົນ ມື້ນີ້ຊິໄປງານແຕ່ງທຸກຄົນ. ໂຊນໆ ແມ່ນພໍ່ບົວໄລເດີ. ຜູ້ນັ້ນພໍ່ບົວໄລ ຍັງບໍ່ໄດ້ເຮັດຫຍັງປານນີ້. ບໍ່ໄດ້ເຮັດຫຍັງປານນີ້. ເພິ່ນບອກວ່າຢູ່ນີ້ແມ່ນນ້ຳອີ່ຫຍັງເກາະ? ນ້ຳຊວງ ນ້ຳຊວງ. ເພິ່ນບອກວ່ານ້ຳຊວງເປັນນ້ຳທີ່ແບບວ່າ ມັນເປັນລັກສະນະປະມານໃດ? ມັນເປັນອ່າງນ້ຳລົ້ນ ເພິ່ນຊິຕັນນ້ຳ. ອໍ ເປັນອ່າງນ້ຳລົ້ນທີ່ມັນເຊື່ອມຈາກນ້ຳງື່ມ. ແມ່ນ. ອໍ ຄືຮູ້ສຶກວ່າເຮົາເຄີຍມາຊ່ວງກັບອາຈານ ແຕ່ວ່າດຽວເຮົາມາຖ້າເບິ່ງ ຫຼັງຈາກທີ່ໄປຖ່າຍງານແຕ່ງແລ້ວ ດຽວເຮົາຈະພາທຸກຄົນມາເບິ່ງນ້ຳຊວງວ່າເປັນນ້ຳແບບປະມານໃດນະທຸກຄົນເນາະ. ດຽວເຮົາພາກັນໄປເບິ່ງພິທີຮ່ວມງານກ່ອນວ່າຈະເປັນຈັ່ງໃດເນາະ. ໄປເບິ່ງນຳກັນເລີຍເດີວ່າວິທີຮີດຄອງຂອງຄົນລາວໃນການແຕ່ງດອງແຕ່ງງານນັ້ນເປັນແນວໃດ. ດຽວເຮົາໄປເບິ່ງນຳກັນ. ນີ້ທຸກຄົນ ອັນນີ້ເປັນນ້ຳຊວງທຸກຄົນເນາະ. ອັນນີ້ເປັນນ້ຳທີ່ມັນເຫຼືອລົ້ນມາຈາກແມ່ນ້ຳງື່ມ ເປັນອ່າງ ກໍເລີຍເພິ່ນຈັດເປັນອ່າງໄວ້ ກໍເລີຍເອີ້ນວ່ານ້ຳຊວງ. ອ່າງ. ໂອ້ຍ ນ້ອງຄືໂດດລົງ. ປ້າດ ນ້ຳຊວງ ມັນເປັນອ່າງເປັນແອ່ງແບບນີ້ເນາະພໍ່ເນາະ. ອູ້ ບາງຄົນເຂົາເຈົ້າເອົາທໍ່ມາຈູບນ້ຳເລີຍຕົວນີ້. ບາງ ເວລາມັນລົ້ນນີ້ນັກທ່ອງທ່ຽວຫຼາຍເດ້. ນ້ຳລົ້ນນັກທ່ອງທ່ຽວຫຼາຍເນາະ ມັນງາມ. ຍາມຝົນຊິງາມ ເພາະ ຍາມຝົນງາມ ຄືນ້ອງຕຸກນີ້ແຫຼະກໍງາມ. ໄປ ໂອ້ ຄືງາມແທ້. ສະຫວັດດີຄ່ະ. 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 ໄປ ໂອ້ ໄປທຸກຄົນ ດຽວນ້ອງຕຸກຈະໄປຮ່ວມງານລະ. ຜົມນີ້ບໍ່ໄດ້ເລີຍ ບໍ່ໄດ້ເຮັດຜົມເລີຍ ຮູ້ແຕ່ວ່າຜົມບໍ່ໄດ້ຫວີ ບໍ່ໄດ້ຫວີຜົມເລີຍ. ປ້າ ຜົມຖິ້ມຊື່ໆເດ້ນີ້. ເກີບກໍບໍ່ໄດ້ ເບິ່ງ ເກີບກໍເປັນຈັ່ງຊີ້ ແລ້ວກໍທີ່ສຳຄັນກໍຄື ເກີບກໍເປັນແນວນີ້. ໜ້າຕາກໍບໍ່ໄດ້ແຕ່ງອີ່ຫຍັງຫຼາຍເລີຍ ແບບ ໜ້າຕາທາແຕ່ລິບກັບແປ້ງອະ. ບໍ່ງາມຄືເພິ່ນວ່າ ມາພົ້ນລະຜູ້ຍິງຄົນອື່ນນະ ແຕ່ງໜ້າເປັນບັກງາມໆ ບັດເຮົາແຕ່ງໜ້າບໍ່ເປັນ ຂີ້ຮ້າຍກໍຂີ້ຮ້າຍ. ແຕ່ບໍ່ເປັນຫຍັງດອກເນາະ ເພາະວ່າຮູ້ສຶກວ່າ ມີຄວາມໝັ້ນໜ້າ ແຕ່ສະດຸດລືມເບິ່ງທາງ. ເມື່ອຍ ຫອບ. ໂອ້ ຜູ້ສາວ ອີ່ແມ່ເພິ່ນຍ່າງມາຮອດພີ້ແລ້ວທຸກຄົນ. ໄປ ບ້ານໂພໄຊ ຮ່ອມ 6. ຕື້ດືໆໆ ວ້າວ ຜູ້ສາວທາງໃດເນາະ ນີ້ເນາະ. ຂໍເບີໄດ້ບໍ່? ຂໍເບີໄດ້ບໍ່ນີ້ນາ? ມີຜົວແລ້ວເດີເອື້ອຍ. ຕອບມາ ມີຜົວແລ້ວເດີ ມີລູກແລ້ວ ລູກໜຶ່ງລູກສອງ ໄດ້ລູກເຂີຍລູກເຂີຍ ໄດ້ລູກເຂີຍລູກເຂີຍໄປແລ້ວໄດ໋ນີ້ນາ. ຄຳຕອບທີ່ແບບ ຫັນໜ້າກັບກໍບໍ່ທັນ. ປ້າ ໝາກກະຖິນ ແຈ່ວ ເຮັດແຈ່ວເດີ ຄືຕຳກັບຕຳຫຸ່ງເດີ. ບໍ່ ເຮົາວ່າໝາກມ່ວງພຸ້ນນະ. ໂອ້ ປາດອັນ ໄປປ້າກຸ້ມໃຈແຕ່ດຳເກີບ ປ້າເຈັບຂາ. ອັນນີ້ເປັນລູກສະໃພ້ກົກຂອງແມ່ຕູ້ສີບໍ່ໄດ້ນີ້ນາ. ງາມຂະໜາດເລີຍ ບໍ່ງາມຄືນ້ອງຕຸກນັ້ນແຫຼະ. ຕອນເປັນສາວຄືຊິງາມເນາະ. ກໍງາມເດ້. ເອີຍ ແນວນີ້ແຫຼະຈັ່ງຢູ່ນຳກັນໄດ້. ອຸ້ຍ ງາມຈົນໝາເຫົ່າເລີຍແຫຼະ ຕຳນານງາມຈົນໝາເຫົ່າ. ງາມຈົນໝາເຫົ່າອະ. ຄວາມງາມຫັ້ນນະ ຕຳນານແບບວ່າງາມຈົນໝາເຫົ່າ. ຮູ້ສຶກວ່າຄ່ອນຂ້າງທີ່ຈະແບບ ໂອ້ ອັນນີ້ເປັນທາງເຂົ້າ. ເຮີ ໝາກມ່ວງ ໝາກມ່ວງ ຕຳແຈ່ວສົ້ມໆ ຊະ ເນາະ. ເສັດແທ້ມື້ນີ້ ຂີ້ເຈັບທ້ອງໄຫຼຕອນກັບເຮືອນ. ງາມຈົນໝາເຫົ່າ. ແມ່ນ ງາມຈົນໝາເຫົ່າ. ເບິ່ງເກີບເຮົາແມ່ປ້າເອີຍ. ແມ່ປ້າຕ້ອງເອົາທິດຊູໃສ່ທາງຫຼັງໄວ້ແມ່ປ້າ. ຖ່າຍຮູບຫວາ? ເອີ ຖ່າຍຮູບໃຫ້ ມາ ມາ ຢືນ ຢືນ. ດຽວເປັນຕາກ້ອງໃຫ້ໄປ. ຢ່າລືມຖ່າຍເຮົາແດ່ເດີ. ແມ່ນໃຜຈັບກ້ອງງາມຫັ້ນນະ. ເອົາເຂົ້າອີກແມ່ ເອົາເຂົ້າຫຼາຍຄົນແມ່. ເຂົ້າໄປທຸກຄົນຫັ້ນແຫຼະ ດຽວຖ່າຍໃຫ້. ມາ ມາ. ຄິດເງິນເດີ ຄົນລະ 20,000 ກີບ ຄ່າຮູບ. ດຽວໃຫ້ ມາ ດຽວໃຫ້. ວ່າພີ່ ເຈົ້າໜ້າທີ່ຊິວ່າເຮົາຕຸ້ຍອັດກົ້ນອັດຫົວ. ເປັນໄງທີ່ຕ້ອງຢູ່ທາງນີ້ ຖ່າຍແບບນີ້ເຮົາ. ອູ້ ງາມເວີຍ ແສງໂຄດໄດ້ເລີຍ. ບໍ່ງາມ ມັນເປັນຜູ້ຖ່າຍເດີ. ໜຶ່ງ ສອງ ສາມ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  ຍິ້ມແມ່ ຍິ້ມແມ່ ໜຶ່ງ ສອງ ສາມ ໃຫ້ເບິ່ງຮູບເດີ. ບໍ່ມືດ ມາເອົາກ້ອງນີ້ ເອົາກ້ອງນີ້ກ່ອນ. ອັນນີ້ກໍຈະເປັນຍາດຕິພີ່ນ້ອງນຳກັນເນາະທຸກຄົນເນາະ ເຊິ່ງຈະມີຍາດຕິພີ່ນ້ອງທີ່ຢູ່ທາງເມກາ ແລ້ວເພິ່ນບອກວ່າຖ່າຍວິດີໂອໃຫ້ເບິ່ງແດ່ ນ້ອງເຕກໍເລີຍຈະຖ່າຍເກັບກຳເປັນຮູບພາບ ຫຼືວ່າວິດີໂອເນາະ ໃຫ້ກັບເພິ່ນ. ດຽວຖ່າຍລົງຕັ້ງເນາະ ໜຶ່ງ ສອງ ສາມ ຍິ້ມຫຼໍ່. ໂດຍ ອີກໜຶ່ງເດີ ໜຶ່ງ ສອງ ສາມ ໂອເຄ ໄດ້ລະ ໂດຍ ໄດ້ບໍ່ເຈົ້າ? ເບິ່ງຮູບເດີ ສົ່ງໃຫ້ເລີຍ. ໂດຍ ໄດ້ບໍ່? ໄດ້ຢູ່ເນາະ. ໂອເຄ ໄດ້ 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 ດີ ໂອ້ ບາຍບາຍ. ກໍຄືກັນເນາະ ສາມຄົນເນາະ. ມາ ດຽວນ້ອງເຕຈະພາທຸກຄົນມາເບິ່ງບັນຍາກາດຂ້າງໃນຂອງການຈັດພິທີສູ່ຂວັນ ເຈົ້າຊາຍ ຝ່າຍຊາຍຊື່ກອບ ຝ່າຍຜູ້ຍິງຊື່ລາຊອຍ. ນີ້ຈະເປັນພິທີຈັດຂຶ້ນແບບນີ້ເລີຍ. ວ້າ ຮ້ອນແທ້ເດ້ແມ່ຕູ້ເອີຍ. ເປັນໄຂ້ ເປັນໄຂ້ເຮົາອະ. ແມ່ນ ເປັນໄຂ້ ຍັງບໍ່ທັນເຊົາ ແຕ່ວ່າມານີ້ກ່ອນ. ປ້າ ຮ້ອນ ກິນຢາລະ. ຮ້ອນແຮງຕອນນີ້. ເຫື່ອແຕກ. ເດ້ ເຮົາງາມບໍ່ແມ່ຕູ້ ວັນນີ້ເຮົາງາມບໍ່? ງາມ ງາມເນາະ. ນ້ຳຢູ່ເອົາມາ. ອັນນີ້ນ້ອງສາວຂອງແມ່ຕູ້ສີໄດ໋ນີ້. ເອີ ງາມຄືແມ່ຕູ້ສີແຫຼະເນາະ. ມາ ເອີ ມາໄປ ງາມ ງາມຄືກັນຫັ້ນແຫຼະ. ເອົາ ເຈົ້າບ່າວເຈົ້າສາວບໍ່ທັນອອກມາຫວາ? ຍັງ ກິນເຂົ້າ ກິນເຂົ້າຢູ່ແມ່ນບໍ່? ເອີ ດຽວຖ້າເບິ່ງອີກຈັກໜ້ອຍພຸ້ນແຫຼະເນາະ. ຈັກໜ້ອຍເຈົ້າສາວເຈົ້າບ່າວອອກມາ ດຽວເຮົາມາຖ້າເບິ່ງກັນ. ຮ້ອນຫຼາຍ ໄປຫາເຮືອນໃສ່ກະ. ພິທີການເຮັດທີ່ແບບວ່າເປັນການພິທີແບບວ່າເຮັດສູ່ຂວັນ ບໍ່ ທຸກຄົນ ຈະມີຝ້າຍ ມີດອກໄມ້ ມີໄຂ່ ມີການປ້ອນໄຂ່ ມີໝາກໄມ້ເນາະ ແລ້ວກໍມີການເຢັນເຫຼົ້າເຢັນນ້ຳ ມີຫຍັງຕາມເປັນຮີດຄອງແບບປະເພນີຂອງຄົນລາວເຮົານັ້ນເອງ. ນີ້ນະທຸກຄົນ ອັນນັ້ນກໍຈະເປັນເຈົ້າບ່າວທຸກຄົນເນາະ ເຈົ້າບ່າວເຈົ້າສາວຈະໃສ່ຊຸດຂອງມື້ນີ້ຈະໃສ່ເປັນສີແດງທຸກຄົນເນາະ ສີແດງແບບສີແດງເລືອດຫຍັງທຸກຄົນເນາະ. ເຈົ້າສາວກໍເປັນຄົນໃນວຽງຈັນນີ້ທຸກຄົນ ແຕ່ວ່າຄົນລະໝູ່ບ້ານເນາະ. ເຈົ້າສາວເປັນຄົນບ້ານໃດເກາະ? ບ້ານ ນູນໆ ເຈົ້າສາວ ເຈົ້າສາວຄົນບ້ານໃດ? ເຈົ້າສາວຄົນບ້ານໃດເກາະ? ບ້ານອີໄລ ບ້ານອີໄລ. ແລ້ວເຈົ້າບ່າວເດ? ເຈົ້າບ່າວໄທບ້ານນີ້ແຫຼະ ໄທບ້ານນີ້ຊື່ບ້ານ ບ້ານສາມນ້ອຍ ບ້ານສາມນ້ອຍ. ໂດຍ ແລ້ວຊື່ບ້ານສອນ ນັ້ນແຫຼະ ບ້ານສອນ. ເຮລໂລທຸກຄົນ ອັນນີ້ FC ເຮົາເອງ. ຢ່າລືມໄປຕິດຕາມຊ່ອງຂາຍບາງແສນເດີ. ດຽວຊິຂຶ້ນໄວ້ໃຫ້ເປັນຊ່ອງທາງຕິກຕັອກເນາະ. ດຽວອັນນີ້ໄດ້ຖ່າຍທາງຊ່ອງທາງຢູທູບ ຈະໄດ້ໃຫ້ເພິ່ນໄປຕິດຕາມທາງພຸ້ນໃຫ້. ຕອນນີ້ເພິ່ນກຳລັງຈັດພິທີເນາະ ໜ້າຈະແບບພິທີແບບວ່າສູ່ຂວັນອີ່ຫຍັງຢູ່ນອກເດ້ທຸກຄົນເນາະ. ດຽວເຮົາຈະຖ່າຍເປັນທີ່ລະລຶກໃຫ້ທຸກຄົນເບິ່ງ. ເຈົ້າສາວງາມງາມ. ເຈົ້າສາວກໍງາມ. າວໆ ບັກງາມໆ ບັດ ວ້າວ ການແຕ່ງດອງຂອງຄົນລາວຈະເປັນແບບນີ້ທຸກຄົນ ຈະແບບມີດອກໄມ້ ມີຂັນອີ່ຫຍັງ ມີໝອນ ມີອີ່ຫຍັງໃຫ້ພ້ອມ. ອັນນີ້ເປັນພິທີຂອງການແຕ່ງດອງໃນລາວ ຈະມີຜູ້ເຖົ້າ ອຸ້ຍ ຂໍໂທດຫຼາຍໆ. ເຮົາມາຢູ່ຂ້າງນີ້ ໄອ້ ຄົນນີ້ຄືງາມແທ້ ຈະບໍ່ຈື່ ຄຳບໍ່ຈື່ແມ່ສຸກເລີຍ. ອັນນີ້ແມ່ເຈົ້າບ່າວ ບໍ່ຈື່ອີ່ຫຼີ ຜູ້ງາມໂພດ ຫຼົງ. ແມ່ນ ແມ່ບອນເບິ່ງແດ່ ແມ່ບອນໄດ້ເບິ່ງຢູ່ແລ້ວແຫຼະນີ້ ແມ່ນ. ອັນນີ້ເປັນຍາດຕິພີ່ນ້ອງນ້ອງຕຸກເອງເນາະ ຫຼານແມ່ຕູ້ສີຊີ້ນະ. ເປັນການພິທີສູ່ຂວັນ ການຈັ່ງຊີ້ນະທຸກຄົນ ແລ້ວກໍຈະມີໝອນອີ່ຫຍັງໃຫ້ພ້ອມອີກໃດ໋. ຊຸດລາວງາມແທ້ຫວາ. ເຈົ້າບ່າວເຈົ້າສາວຈະຖືໝອນແບບນີ້. ເຈົ້າສາວຄືງາມແທ້ ເຈົ້າບ່າວກໍຫຼໍ່ ເຈົ້າບ່າວເປັນຍາດນ້ອງຕຸກເອງ. ໜ້າຕາຈະອອກຍາວໆ ຄ້າຍໆກັນ ເຈົ້າບ່າວຄ້າຍໆ ຄືບາງຄົນບອກວ່າຄືຕົ້ນຕານແທ້ຊີ້ເນາະ. ດຽວເຮົາມາເບິ່ງ ມີການໃສ່ເຂັມຂັດລັດອີ່ຫຍັງອີກ. ພິທີການສູ່ຂວັນ ມີເຂົານີ້ໃຫ້ ແມ່ຈູງ ແມ່ຍ່ານະ ແມ່ຍ່າຈູງຫວາ ໃຫ້ແມ່ຍ່າຈູງໃຫ້ຈັ່ງໃດ? ໂອ້ຍ ແຕ່ມີຄວາມສຸກແທ້ເນາະ. ຂໍຢືນນຳພໍ່ນຳແມ່ເດີ ຜູ້ເປັນແມ່ມາເດີ. ແລ້ວ ເຂົ້າໄປທາງໃນແລ້ວທຸກຄົນ ດຽວເຂົ້າໄປໜ້ອຍໜຶ່ງເພິ່ນກັນ. ແລ້ວຕອນນີ້ນະຄະ ເຈົ້າບ່າວກັບເຈົ້າສາວນະຄະ ກໍມາຢູ່ພິທີໃນງານແລ້ວນະຄະ. ມື້ນີ້ເຮົາຄືຊິມາໃສ່ເສື້ອເປັນສີທີມດຽວກັນກັບເພິ່ນແທ້ ສີຟ້າ ບໍ່ໄດ້ຕຽມກັບໃຜເລີຍທຸກຄົນ ທີມເສື້ອສີຟ້າຄືກັນເລີຍ. ໂອ້ ມີການອັນໃຫ້ກັນອີກ ກໍເຂີນເດ້ເນາະ. ໃຫ້ເມຍຈົບ ພິທີ ມັນວ່າງໄດ້ ໝໍ້ມັນວ່າງໄດ້ກໍໄດ້ ເມຍຈົບບໍ່ ມັນບໍ່ໄຫຼ ເມຍຈົບແຂນ ເປັນພິທີ ມານີ້ ມານີ້ ວ້າວ ໄຕ້ທູບໄຕ້ທຽນ ເຈົ້າບ່າວເຈົ້າສາວ. ນີ້ ວ້າວ ໄຕ້ທູບໄຕ້ທຽນກ່ອນ. ອັນນີ້ກ່ອນ ແຂນ ຄັນແຂນ ເຂົາວ່າແຂນ ຈັ່ງໃດຕໍ່ບາດນັ້ນ? ອັນນີ້ຝ່າຍແມ່ເຈົ້າບ່າວ ເຈົ້າສາວຈັ່ງໃດ? ເຈົ້າສາວຕ້ອງມີ ອໍ ມາ ນາງລາດ ນາງລາດຊ້ອຍ ນາງລາດຊ້ອຍ ເຮົາຫຍັງ ເຮົາກອບ ລາດຊ້ອຍ ເຮົາກອບ ໝໍພອນຂອງເຮົາ. ກາບສາມເທື່ອ ແຂງພໍ່ແຂງແມ່ ລະແຂງອ້າຍ ແຂງແມ່ເຖົ້າ ແຂງນ້ອງຊາຍ. ຢ່າເວົ້າເດີ ຢ່າເວົ້າເດີ ມື້ນີ້ເປັນມື້ສັນ ກົ້ມລົງ ກົ້ມລົງອີກ ວັນດອກ ຊີ້ລະ ຫຼືຂໍໂທດນຳດີ ພວກລູກທັງສອງນີ້ ຢາກມາຂໍສົມບັດສົມມາພໍ່ແມ່ ເວົ້າຕາມ ດຽວນີ້ລູກທັງສອງຊິຂໍສ້າງຄອບສ້າງຄົວ ຈຶ່ງມາຂໍຮັ່ງຂໍມີ ຂໍໝັ້ນຂໍຍືນນຳພໍ່ນຳແມ່ ຂໍກວ້າງຂໍຂວາງນຳພໍ່ນຳແມ່ ຂໍໃຫ້ພໍ່ໃຫ້ແມ່ ຈົ່ງໃຫ້ພອນແກ່ລູກແກ່ເຕົ້າ ຂໍໃຫ້ອ້າຍຈົ່ງໃຫ້ພອນແກ່ນ້ອງແກ່ນຸ່ງ ຢ່າໃຫ້ເປັນບາບເປັນກຳແກ່ນ້ອງແກ່ນຸ່ງ ຢ່າໃຫ້ເປັນບາບເປັນກຳແກ່ລູກແກ່ເຕົ້າ ແກ່ພໍ່ຂ້າເດີ ສາທຸ ສາທຸ ໄປ ເປັນບາບເປັນກຳແກ່ລູກແກ່ເຕົ້າ ເປັນນາຍທາງໃຫ້ລູກຫຼານເຂົາເປັນເຈົ້າຂອງໄປກ່ຽວໂຄງເອົາໄຂ່ເຈົ້າເມືອງເດີລູກເດີ ຄືລູກໄປຄາເຕີໄດ້ເງິນຄູນສາມເຮືອນໃຫ້ເດີ ສ່ວນລູກໄປຄາເໜືອໄດ້ເງິນຄູນສາມກຳປັ່ນຂອງເງິນຫ້າເດືອນກຳນ້ຳໄຫຼຫຼັງມາ ຫງາຍມືເບື້ອງຊ້າຍໄດ້ເງິນກີບໄຫຼຫຼັງມາ ຫງາຍມືເບື້ອງຂວາເງິນໂດລາໄຫຼຫຼັງເຂົ້າທາງເຈົ້າໄຫຼເຂົ້າມາໂອ້ ເພື່ອຢູ່ດີມີແຮງ ສີຂາວກາສີຕາວັນສີສະສຸກ ຟັງສີໄຊໂຍໄຊຍາ ໄຊຍາ ໄຊຍາ ໃສ່ຕິບເຂົ້າບໍ່ ສາທຸ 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 ພະພຸດ ພະທຳ ພະສັງຄະເຈົ້າ ຜູ້ປົກປັກຮັກສາລູກເຕົ້າ ລູກໃນບ້ານຫຼານໃນເຮືອນ ມື້ນີ້ຜູ້ຂ້າຈະໄດ້ທຳລາພະສີສຸພັນໃຫ້ຄູ່ຜົວເມຍໃໝ່ ຊື່ວ່າ ກໍໄປຫາລາຊອຍ ເມື່ອຜູ້ຂ້າສູ່ກັນແລ້ວ ຂໍໃຫ້ຄອບຄົວນີ້ໃຫ້ເປັນຄອບຄົວທີ່ຮັ່ງມີອຸດົມສົມບູນ ໃຫ້ຮັ່ງມີເປັນດີ ໃຫ້ເຂົາເຈົ້າໝັ້ນໝາຍຫວັງກັນເປັນຕົ້ນເຕົ້າເດີ ຢ່າເພິ່ງຢ່າເພິ່ງເດີ ສາທຸ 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 ມັດແຂນແລ້ວກໍປ້ອນໄຂ່ ຂ້າຂວັນເຂົາເຈົ້າທັງສອງ ຢ່າໄດ້ໄປທ່ຽວຫຼິ້ນນຳຝູງພັນນາກພັນ ມາເອົາເວີຍ ບອກໄດ້ເລີຍວ່າເດີນທາງມາຈາກດິນແດນໄກເນາະ ໃຊ້ເວລາການເດີນທາງເນາະ ບາງຄົນໃຊ້ 3 ມື້ 2 ມື້ 1 ມື້ ໃຊ້ເວລາຫຼາຍ